ໃນອາທິດຜ່ານມາທີ່ນະຄອນຫຼວງວຽງຈັນ ໄດ້ໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ໄດ້ຈັດກອງປະຊຸມຄວາມຍືນຍົງໃນວຽກງານການສຶກສາຮຽນຮ່ວມໃນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ເພື່ອສະຫຼຸບຜົນທີ່ໄດ້ຮັບ ແລະ ບົດຮຽນທີ່ຖອດຖອນໄດ້ຂອງການຈັດຕັ້ງປະຕິບັດໂຄງການດັ່ງກ່າວ ຢູ່ຈຳນວນ 20 ບ້ານຂອງແຂວງຫົວພັນ ແລະ ແຂວງຈຳປາສັກ. ໂດຍການເປັນປະທານຮ່ວມຂອງຮອງສາດສະດາຈານ ດຣ. ສິລິນທອນ ສັກລໍຄາ ຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບ ແລະ ທ່ານ ເຣເນ ຄາຣາວາຍ ຜູ້ຈັດການອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມປະຈຳລາວ. ທ່ານ ມາກ ກາລາເກີ ໄດ້ກ່າວວ່າ ໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ແມ່ນໂຄງການສຶກສາຮຽນຮ່ວມທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສາມາດຕອບສະໜອງຄວາມຕ້ອງການຂອງເດັກນ້ອຍທີ່ດ້ອຍໂອກາດ, ໂດຍສະເພາະແມ່ນເດັກທີ່ມີຄວາມພິການທາງດ້ານສະຕິປັນຍາ ແລະ ເດັກໂອທິສຕິກ, ເປັນບາດກ້າວໜຶ່ງໃນການສ້າງສັງຄົມທີ່ເດັກນ້ອຍທຸກຄົນຮູ້ສຶກວ່າມີຄຸນຄ່າ ແລະ ໄດ້ຮັບການສະໜັບສະໜູນ. ທ່ານ ເຣເນ ຄາຣາບາຍ ໄດ້ກ່າວໂດຍຫຍໍ້ກ່ຽວກັບໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ, ໂຄງການທີ່ໃຫ້ໂອກາດແກ່ເດັກນ້ອຍທີ່ມີຄວາມພິການທາງດ້ານການພັດທະນາການ, ເຊິ່ງບໍ່ເຄີຍໄດ້ເຂົ້າໂຮງຮຽນ, ພ້ອມທັງແບ່ງປັນບົດຮຽນທີ່ໄດ້ຮັບຈາກການຈັດຕັ້ງປະຕິບັດໂຄງການດັ່ງກ່າວ. ກອງປະຊຸມຄັ້ງນີ້ເປັນໜຶ່ງໃນກິດຈະກຳໄລຍະທ້າຍຂອງໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ທີ່ຈະສິ້ນສຸດໃນວັນທີ 31 ມີນາ 2025. ເປັນໂຄງການທີ່ໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ ແລະ ໄດ້ຈັດຕັ້ງປະຕິບັດຢູ່ 20 ບ້ານຂອງແຂວງຫົວພັນ ແລະ ແຂວງຈຳປາສັກ, ໂດຍສະມາຄົມເພື່ອຄົນໂອທິສຕິກ ແລະ ສະມາຄົມຄົນພິການທາງສະໝອງ, ພາຍໃຕ້ການສະໜັບສະໜູນດ້ານວິຊາການຈາກອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ. ໂຄງການດັ່ງກ່າວໄດ້ເນັ້ນໃສ່ຝຶກອົບຮົມຄູ, ການນຳໃຊ້ເຕັກນິກການຮຽນການສອນເໝາະສົມ ແລະ ການຮຽນຮູ້ຈາກປະສົບການ, ກໍຄືການປະຕິບັດຕົວຈິງ, ເຊິ່ງຜ່ານການຈັດຕັ້ງປະຕິບັດ, ໂຄງການສາມາດຝຶກອົບຮົມຄູທີ່ມີທັກສະໃນການສອນຫ້ອງຮຽນຮ່ວມ ທີ່ສາມາດນຳໃຊ້ເຂົ້າໃນໜ້າວຽກຕົວຈິງຢ່າງມີປະສິດທິພາບ.